ປາໂທ້ ພີ່ນ້ອງເອີຍ ເປີດພາບມາຢູ່ທີ່ບ້ານນ້ອງໃໝ່. ໂອ້ ຊ່າງກຳລັງເຮັດກຶກກັກກຶກກັກກົກແກກເລີຍພີ່ນ້ອງເອີຍ. ເອົາ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຈັບ Channel ຄືເກົ່າເນາະ. ຕອນນີ້ບ່າວເຈັບກັບບ່າວຕູນກໍເດີນທາງມານຳກັນເນາະ, ແຕ່ວ່າທີມງານອື່ນຄອຍຕາມມານຳຫຼັງ ເພາະວ່າທາງບ່າວເຈັບ ແລະ ບ່າວຕູນນອນຢູ່ບ້ານພັກພີ່ນ້ອງເນາະ. ຊຸດເກົ່າຄືເກົ່າພີ່ນ້ອງເນາະ. ສະບາຍດີເດີບ່າວຕູນ. ສະບາຍດີເດີ. ປາ ຊົງນີ້ໂອເຄເລີຍ ງາມເລີຍເນາະ. ວ່າສຸດຍອດເລີຍ ກໍງາມ ແບບຄ້າຍໆ ກໍຄືໝູ່ບ້ານເຮົາແຕ່ກ່ອນນະ ແມ່ນບໍ່? ແມ່ນ ຊົງແບບແຖວບ້ານເຮົານີ້ແຫຼະ ແບບນີ້ເບິດ. ທາງນີ້ນະ ໜ້າຊິເປັນນີ້ ນອກຊານ ລະບຽງ ນອກຊານ ລະບຽງ ຕົວນັ້ນກໍນອກຊານອີກ. ວ່າແຕ່ຈຸດປະສົງມາມື້ນີ້ນີ້ ມີຫຍັງບໍ່ເຈັບ? ຈຸດປະສົງ ໂດຍ ມາເບິ່ງ ມາອັບເດດ ແລ້ວກໍມາແຈ້ງເລື່ອງງົບ ງົບຫຼັງຄາ. ໂອ້ ຫຼັງຄາ ມີຮຽບຮ້ອຍແລ້ວບໍ່? ມີ ມີຢູ່. ມີຈຳກັດບໍ່ງົບນີ້ ຫຼືວ່າບໍ່ມີຈຳກັດ? ກະມີຢູ່ ມີເນາະ. ໂດຍ ມີແຕ່ວ່າຖ້າອ້າຍຊ່າງເພິ່ນວ່າເທົ່າໃດເທົ່າໃດຫັ້ນນະ. ອ້າຍຊ່າງເພິ່ນຄິດໄລ່ເນາະ. ອ້າຍຊ່າງເພິ່ນຄິດໄລ່ວ່າເທົ່າໃດເທົ່າໃດ. ໂດຍ ໄປ ໄປ ຍ່າງ ເພາະວ່າມັນເຫຼື້ອມແຮງພີ່ນ້ອງ. ເດ້ ນ້ອງໃໝ່ ນ້ອງໃໝ່ທາງຫຼັງ ຢ່າລະ ມານີ້ ມານີ້ ຈະໄດ້ ເປັນຫຍັງ? ມັນມາກ່ອນ ແລ້ວກໍມັນມັກລົດໃດ ລົດໃດ. ສະບາຍດີເດີ. ສະບາຍດີ ສະບາຍດີເບິດສູ່ຄົນເດີ. ດີມີແຮງສຸຂູສຸຄົນ. ສະບາຍດີເດີ. ນາຍຊ່າງເນາະ. ໄປເລີຍເພື່ອນ. ຂຶ້ນບໍ່ໄດ້ ບ່າວຕູນຂຶ້ນນີ້ ທາງນີ້ມັນຂຶ້ນ. ທາງໃດ? ທາງນີ້ບໍ່ຂຶ້ນນະ? ແມ່ນ. ໂອ້ ບ່າວຕູນຂຶ້ນບໍ່ໄດ້ດອກ ມັນໂຕໃຫຍ່ນະ ນີ້. ໂອ້ ໂຕໃຫຍ່ນະ ເສື້ອໃຫຍ່ ມັນເປັນໂຕໃຫຍ່. ເສື້ອໃຫຍ່ຂຶ້ນບໍ່ໄດ້ດອກ ພີ່ນ້ອງເອີຍ. ງາມເລີຍ. ສະບາຍດີເດີນ້ອງໃໝ່ເດີ. ມານີ້ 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 ຢູ່ຫຍັງຢູ່ຫັ້ນ? ສະບາຍດີເດີ ເດີ ມາ ມາ. ປະມານຈັກເປີເຊັນແລ້ວນາຍຊ່າງ? ວ່າເຮືອນນີ້ ເຮືອນນີ້ຈັກເປີເຊັນແລ້ວ? ຈັກເປີເຊັນແລ້ວ? ໜ້າທີ່ນີ້ບໍ່ ປະມານ 30 ເປີເຊັນນະ. 3 ເປີເຊັນແລ້ວເນາະ. ພາລະໜ້າທີ່ໂຕນີ້ນີ້ 70 ແລ້ວ. 70 ແລ້ວບໍ່? 90 ເປີເຊັນແລ້ວ ສະເພາະພາລະໃດ. ໂອ້ ບໍ່ ແບບລວມເລີຍນະ ແບບເຮືອນນີ້ ລວມເລີຍ ຈັກເປີເຊັນແລ້ວ? ລວມເລີຍກໍ 70 ເປີເຊັນ ຄືລຸງເພິ່ນວ່າ. 70 ສະແດງວ່າຄັນໄດ້ມຸງ ມັນຍັງ 20 ເນາະ ແອ້ມຍັງ 10. ລວມເລີຍ ໂອ້ ຢູ່ໃນນີ້ນີ້ຖືວ່າຍັງເປີເຊັນຕົວວ່າແລ້ວນະ ຄັນວ່າແລ້ວຕົວນີ້ ແອ້ມນີ້ປະມານ 40 ເປີເຊັນພຸ້ນໄດ໋ຍັງ. ກໍຍັງຫຼາຍເຕີບຊັ້ນ. ເຕີບແຫຼະ. ເບິ່ງຊິຕີໃຫ້ເລີຍ. ໂຕແລ້ວນີ້ກໍປະມານຢູ່ 30 60 ບໍ່? ບໍ່ ບໍ່ ເບິ່ງຊິໄລ່ບ່າວຕູນ ສະເພາະເຮືອນຫຼັງນີ້ນີ້ ຕາມທີ່ເຮົາໄລ່ນີ້ປະມານ 40 ເປີເຊັນ ບ່າວຕູນ. ສ່ວນຍັງຕິດໜີ້ຫັ້ນປະມານວ່າ 60 ເປີເຊັນ 60 ເປີເຊັນແລ້ວນະ. ສະແດງວ່າທີ່ແລ້ວ ແລ້ວຢູ່ນີ້ແມ່ນ 40. 40. ຍັງເຫຼືອຢູ່ 60. ແມ່ນ ປະມານນັ້ນ ເພາະວ່າໂຕນີ້ນີ້ຍາກເບິດເດ້ ແນວຍາກໆເບິດເລີຍ ມັນສຳເລັດເບິດເລີຍ. ຕັດແມັດ 20 ໂລດເດີ ຕັດແມັດ 20 ໂລດເດີ. ບໍ່ ມີແຕ່ວ່າ ແຕ່ຄິດໄລ່ກ່ອນເລີຍ ຕັດກ່ອນ. ຕັດແມັດ 20 ໂລດ. ບໍ່ ມີແຕ່ວ່າຊິຂຶ້ນໄປເບິ່ງ ຈັກໜ້ອຍຊິຂຶ້ນໄປເບິ່ງນຳກັນວ່າແບບໃດແບບໃດ. ຄັນບອກໄປວ່າປາກຕໍ່ປາກມັນບໍ່ຊັດເຈນນະ. ປາດໂທ້ ບ່າວຕູນຂຶ້ນແລ້ວ. ສະບາຍດີເດີ ບ່າວມິກ. ໂດຍ ໂດຍ ໄປຂຶ້ນບາດນີ້. ບ່າວເຈັບຊິຂຶ້ນແນວໃດເດ້ບາດນີ້ ບັນໄດຄືໂຫດ. ນີ້ໆໆ ກະວ່າພໍດີ. ເຂົ້າແລ້ວຂຶ້ນ ຂຶ້ນຈັ່ງໃດເດ້ພີ່ນ້ອງ? ໄດ້ສ້າງເອົາເນາະ. ຂຶ້ນຈັ່ງໃດເດ້ພີ່ນ້ອງ? ບ່າວເຈັບເບື້ອງດຽວ. ດີ ບໍ່ພໍດີນະ. ເຈີຍ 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 ນີ້ ຮະ ຕົວເຈີຍຫັ້ນແຫຼະ ມັນຊິບໍ່ພໍດີ. ບໍ່ສູງປານໃດນະ ປະຕູນນະ ຕົວນີ້ບໍ່ສູງປານໃດນະ ແຕ່ກໍໂອເຄ. ຕ່ຳຢູ່ ມັນກໍເໝາະສົມຢູ່. ຄັກຢູ່ ງາມຢູ່. ນ້ອງໃໝ່ ຂຶ້ນໄດ້ບໍ່? ໄດ້. ອໍ ໂທ້ ຍັງຢູ່ລຸ່ມບໍ່? ລູກໝູຍັງຢູ່ລຸ່ມບໍ່? ລຸ່ມແລ້ວ ລູກໝູຢູ່ລຸ່ມພຸ້ນແຫຼະ. ເອົາລູກໝູມາໃຫ້ແດ່. ຄິດວ່າຕັດຫຼັງຄາແລ້ວບໍ່ມື້ນີ້ນາຍຊ່າງ? ແລ້ວ ແລ້ວບໍ່? ແລ້ວ ແລ້ວ. ສະແດງວ່າມື້ນີ້ແລ້ວເນາະ. ແລ້ວ ແລ້ວກໍໄລ່ເລີຍເດີ. ນີ້ແຫຼະ ຊິໄລ່ໃຫ້ພວກເຈົ້າແລ້ວນີ້. ໂດຍ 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 ໄລ່ເລີຍ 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 ແລ້ວກໍມື້ອື່ນຊິຊື້ສັງກະສີໃຫ້ເລີຍ. ຄັນໄລ່ແລ້ວ ຄັນໄລ່ບໍ່ທັນແລ້ວກໍບໍ່ຈັກຊິຊື້ແລ້ວພີ່ນ້ອງເອີຍ. ເອົາເລີຍ ເອົາເລີຍ. ປາດໂທ້ ໜ້າກົວຈິງໆ. ເຈົ້າໄປຊື້ເນາະ. ແມ່ນ ຕ້ອງໄລ່ໃຫ້ລະອຽດກ່ອນພີ່ນ້ອງເນາະ. ໃສ່ສອງຂອດ. ຮະ ສະບາຍດີ ສະບາຍດີເດີ. ເປັນໃດ ບໍ່ທຳມະດາ ລູກນາຍຊ່າງນີ້ ລູກນາຍຊ່າງ ລູກອ້າຍຊ່າງເພິ່ນເນາະ. ຊອຍພໍ່ ນີ້ ນີ້ ທີ່ບໍ່ເຈັບເວົ້ານີ້ ນີ້ ໝໍນີ້ນອກຊານແນ່ນອນລະ ເປັນນອກຊານ ກໍນອກຊານນີ້. ນີ້ ບໍ່ໄດ້ວ່າຄັນໄດ້ລົງ ທາງນີ້ກໍນອກຊານ ບໍ່ຊ່າງເອີຍ ໄດ້ລົງໜ້າຈະເປັນເບື້ອງນັ້ນເດ້. ໜ້າຈະວ່າ ໜ້າຈະແມ່ນຢູ່ ແມ່ນບໍ່? ໜ້າຊ່ຳນີ້ບໍ່? ຊ່ຳນີ້ ບ່ອນນອນນ້ອງໃໝ່ ເບື້ອງໃດນ້ອງໃໝ່? ບ່ອນນອນ ເຮັດຈັກຫ້ອງ? ໃກ້ໆປະຕູ ບໍ່ທັນມີປະຕູ ຈັກຊິໃສ່ ບ່ອນໃດມີປະຕູ ບ່ອນໃດເຮັດບ່ອນນັ້ນ ສະບາຍ. ຜູ້ບ່າວໄປເຄາະ ກອກໆ ຫຍອກເດີ. ເອົາ ຊິເຮັດຈັກຫ້ອງເຮືອນນີ້? ສອງ ສອງຫ້ອງບໍ່? ດີ ພໍດີແລ້ວ. ແຕ່ວ່າເຂດນີ້ນີ້ ເຂົາເຈົ້າບໍ່ມັກ ບໍ່ສູ່ມັກເຮັດຫ້ອງດອກ ຄືທາງບ້ານເຮົາ. ແມ່ນ ທາງບ້ານເຮົານີ້ເຮັດຫ້ອງ ທາງນີ້ນີ້ມັກຈະກັ້ນ ຜ້າກັ້ງເອົາ. ໂດຍ ທາງນີ້ ສະໄຕຊົງເຮືອນນີ້ ສະໄຕດອນຊາເນາະ. ອ້າຍຊ່າງເພິ່ນກຳລັງຄິດໄລ່ພີ່ນ້ອງເອີຍ ຄິດໄລ່ວ່າຊິໃຫ້ຕັດສັງກະສີເທົ່າໃດເທົ່າໃດ. ສະໄຕດອນຊາ ສະໄຕເພິ່ນມັກເອງ ເພິ່ນມັກແບບນີ້. ແມ່ນ ມັກເອງບໍ່? ແຕ່ວ່າກໍພໍດີສະໄຕດອນຊາເລີຍເດ້ເຮືອນນີ້ເດ້. ຍັງຊິໃຊ້ຢູ່ບໍ່ປະ? ຊິວ່າສະໄຕຫ້ວຍດຳກໍຫ້ວຍດຳ ຮູ້ສຶກວ່າຊ່າງຄືຫຼາຍເນາະ. ອັນນີ້ສະໄຕດອນຊາເລີຍນີ້. ມາເພີ່ມ ມາໃຜໃສ່ ນີ້ ນີ້ບໍ່? ອໍ ມາເພີ່ມສອງຄົນ. ໂດຍ ໂດຍ ດຽວເບິ່ງໄດ້ເດີ ມາຊ່ອຍແລ້ວໄວໆເນາະ. ໂດຍ ໂດຍ. ຊ່າງຂະຫຍັນທຳງານທຸກເວັນ. ປັກເສົາແລ້ວ ປັກເສົາກໍຍິງແລ້ວນະຢູ່. ໂອ້ ໂຫດເລີຍ ເຮັດແບບນີ້ເນາະ ບໍ່ຕູນນະ ເພິ່ນກໍເຮັດ ໂອ້ ປາດ ເອົາບາງໆ ຕິ ອີຫຍັງ ກໍເຮັດແບບນີ້ ໂຫດອີ່ຫຼີ ແຕ່ງເປັນແຕ່ງເລີຍເຮືອນຫຼັງນີ້. ບໍ່ແມ່ນແຕ່ງ ໂອ້ ມັນບໍ່ແມ່ນແຕ່ງ ສະໄຕມັນ ສະໄຕມັນ ສະໄຕຍີ່ຫໍ້ມັນ ຍີ່ຫໍ້ແບບ ໂປຣແກຣມມັນ ແນວນີ້ເນາະ. ເສັ້ນໄມ້ເສັ້ນໂຄດເປືອງເລີຍ ຕັດນີ້ຕັດນັ້ນ ປາດໂທ້. ຢາກຂຶ້ນບ່ອນສູງໆເລີຍພີ່ນ້ອງເອີຍ ບ້ານນ້ອງໃໝ່ ພຸ້ນນະ. ອັນນີ້ນາຍຊ່າງເພິ່ນກຳລັງແທກໄລ່ຈົດ ຄິດໄລ່ວ່າເທົ່າໃດເທົ່າໃດ ແລ້ວກໍໄລ່ວ່າຈັກແຜ່ນ ແຕ່ວ່າພໍ່ໄລ່ເລີຍເດີວ່າຈັກແຜ່ນຈັກແຜ່ນ ແລ້ວກໍຕາມທີ່ລູກເວົ້າເມື່ອວານນີ້ແຫຼະ. ສົ່ງບັນຊີມາບາດນີ້. ໂອ້ ເຫຼື້ອມຕາ ບໍ່ເຫັນຫຍັງເລີຍນ້ອງເອີຍ ມືດຕຶບ. ໃສ່ແວ່ນແມ່ນຢູ່ເທີ ແວ່ນຂະຫຍາຍໄດ້ນີ້ ແມ່ນບໍ່? ເອີ ໃສ່ບໍ່ເຫັນຮຸ່ງດອກ ຂຽນບໍ່ໄດ້ເລີຍ. ໂດຍ ໂດຍ. ແມ່ນບໍ່ເປັນຂະຫຍາຍ ຢາກຫຼໍ່ບໍ່ຈັກ. ໂອ້ຍ ຄົນມັນຫຼໍ່ແຕ່ດົນເລີຍ. ບໍ່ ແຕ່ກີ້ເພິ່ນຍັງໜຸ່ມນີ້ ເພິ່ນຫຼໍ່ໄດ໋. ເພິ່ນຫຼໍ່ແນ່ນອນ. ປະຕູນຮຽນຢູ່ດອນຊາແລ້ວແຕ່ກີ້ ຮຽນ ມ.1 ຕອນໄວລຸ້ນ. ເອົາ ສະແດງວ່າລູກລາວເກີດມື້ວານ. ບໍ່ ຕອນ ຕອນໄວລຸ້ນເດ້ ເພິ່ນຍັງໜຸ່ມ ແລ້ວກະເຮົາກໍນ້ອຍໆຢູ່ດອກ. ນີ້ໄດ້ລູກກົກລະ. ເຮືອນແບບນີ້ຊິສະບາຍເດີພີ່ນ້ອງເອີຍ ມັນມີທາງຫຼິ້ນຢູ່ນີ້ ທາງຫຼິ້ນໄປພຸ້ນ ເພາະວ່າຫຼັງຄາມັນຈະຈຸກັນຈັ່ງຊີ້ເດ້ ເຮົາຕ້ອງໃສ່ທາງຫຼິ້ນມານີ້ ໃສ່ທາງຫຼິ້ນອັນນີ້ ທາງຫຼິ້ນ. ອໍ ທາງຫຼິ້ນ ທາງຫຼິ້ນລຽບເດີ ທາງຫຼິ້ນລຽບ. ຢູ່ບ່ອນນີ້ກໍມີທາງຫຼິ້ນ ທາງຫຼິ້ນເບິດ ສາມ ສີ່ ສາມ ສີ່ ສີ່ແຜ່ນ ສີ່ ສີ່ກໍ ວ່າຊັ້ນຊະ ສີ່ກໍ ເບິ່ງນີ້ໜຶ່ງ ແຕ່ຄວາມຍາວນີ້ຈະປະມານ ເບິ່ງນີ້ ອັນນີ້ຂ້ອຍປະມານເອງເດີ ມັນຂໍ້ມູນຄວາມເປັນຈິງຂຶ້ນກັບຊ່າງເພິ່ນ 2 ແມັດປາຍ ກວ່າໄດ້ 2 ແມັດ 3 ແມັດ. ບັດເອົາກໍເອົາ 3 ແມັດເລີຍ ມັນຈຶ່ງຕົງເປະ. ບັດຊ່າງເພິ່ນໃສ່ປຸບ ງາມສ່ຳໃດເພິ່ນຈະຕັດສ່ຳນັ້ນເລີຍ. ແລ້ວກໍເອົານັອດບໍ່ ຫຼືເອົາຕະປູ ພໍ່ຊ່າງ? ຂ້ອຍວ່າ ຄັນວ່ານັອດ ມັນໂຄງເຫຼັກຫັ້ນນະ ເຮົາໃສ່ນັອດຕະປູບໍ່ເປັນ. ໂຄງໄມ້ຕະປູກໍໄດ້ ຕະປູກຸບ ຕະປູເນາະ ເອົາຕະປູກຸບເນາະ. ແມ່ນ ວ່າທາງພຸ້ນເຮົາກໍໃສ່ຕະປູກຸບຄືກັນຫັ້ນນະ. ຕະປູຄືກັນ ມັນງ່າຍ ເຮົາຕອກປັກ ປັກ ປັກ. ຄັນວ່າໂຄງເຫຼັກຫັ້ນ ເຈົ້າໃສ່ຕະປູມັນຖອນບໍ່ໄດ້ ຕ້ອງກ່ຽວ. ອັນນັ້ນໄດ໋ ເພິ່ນໃສ່ໂຄງເຫຼັກ. ຄັນວ່າໂຄງໄມ້ນີ້ຖືວ່າຕະປູກໍໄດ້ແລ້ວ. ອັນນີ້ຖາມຂຶ້ນກັບວ່າຊ່າງຕ້ອງການແນວໃດ. ລາຍຈ່າຍຂອງພວກເຈົ້າກໍຜ່ອນໄດ້. ແມ່ນ ໂດຍ ແມ່ນ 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 ກ່ຽວນີ້ແພງໄດ໋. ແມ່ນ ແມ່ນ. ໂຕນີ້ນີ້ບາງທີ 7-8 ພັນ ສົບໜຶ່ງເນາະ ໂຕນັ້ນນີ້ບາງທີ ທາງນີ້ປູເລີຍບໍ່ ທາງນີ້? ເຮົາຊິຊື້ແບບເປັນໂຕໃຫຍ່ເລີຍ. ໂອເຄ ທາງນີ້ປູເລີຍເດ້ປະຕູນີ້ ໄປ ສາກກໍລົງມາໃຫ້ແດ່. ເອົາ ບໍ່ໄດ້ກົບບໍ່ໄມ້ນີ້? ກົບນຳຫຼັງ ກົບນຳຫຼັງ. ໂອ້ ໂຕນີ້ນີ້ກົບນຳຫຼັງ ສະໄຕໄອເດຍໃໝ່ ໂຕນີ້ກົບແລ້ວທັງພື້ນ. ເຂົ້າໃຈບໍ່ ບໍ່ເຈັບ? ອັນນີ້ເພິ່ນຊິຕອກຕະປູໃສ່ເລີຍເພິ່ນ ແລ້ວກໍເພິ່ນກົບນຳຫຼັງ ໃຫ້ມັນສະເໝີນີ້ນະ ໃຫ້ມັນພຽງກັນໂລດນີ້ ໃຫ້ມັນພຽງກັນ ໜ້າແປ້ນ ເຂົ້າໃຈບໍ່? ດອນຊາທົ່ງວາຍບໍ່? ສະໄຕດອນຊາ ປັບມັກ 10 ໂລດນະ. ໂອ້ ຕະປູນີ້ຕອກໃຫ້ມັນອັນນັ້ນເຂົ້າໃນເລີຍ. ບັດແລ້ວສົ່ງຫົວຕະປູລົງນີ້ ແລ້ວກໍຈັ່ງກົບນຳຫຼັງ ເຫຼັກສົ່ງ ເຫຼັກສົ່ງລົງຫົວຕະປູນີ້ກໍກົບໃໝ່. ອໍ ແບບນັ້ນມັນເປັນ ແນວນັ້ນໄດ໋ມັນເປັນ ມັນຈັ່ງພຽງກັນເລີຍ ໄດ້ແລ້ວກໍມາລັບເອົາ. ໂດຍ ຫຼໍ່ເນາະ. ໂອ້ ສະແດງວ່າບໍ່ດົນ ບໍ່ດົນ ບໍ່ດົນ ຍັງຄຸມງານຕະຫຼອດຢູ່ນີ້. ພໍ່ນ້ອງໃໝ່ໄປໃສ? ພໍ່ນ້ອງໃໝ່ ໄປເອົາສາລາ. ອໍ ເຈົ້າ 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 ໄປເອົາສາລາ ປາດຊາຍ ປາດລົມ. ມີແນວຢາກເວົ້າກັບພໍ່ນ້ອງໃໝ່ ຢາກຖາມນີ້ແຫຼະ ຍັງທີ່ບໍ່ມີ ຍັງທີ່ຂາດເຫຼືອ ຢາກຮູ້ພີ່ນ້ອງເອີຍ. ເພິ່ນໄດ້ມາແລ້ວເດ້. ແມ່ນບໍ່? ແມ່ນ. ໂອ້ໂທ້ ພີ່ນ້ອງເອີຍ ມາແລ້ວ. ໂອເຄ ພີ່ນ້ອງເອີຍ ກໍມີແຕ່ວ່າໃຫ້ທາງພໍ່ຊ່າງເພິ່ນເຮັດໄລ່ແລ້ວກ່ອນ ແລ້ວຈຶ່ງເບິ່ງວ່າມັນໄດ້ເທົ່າໃດ ເທົ່າໃດ ເທົ່າໃດ ດຽວວ່າກັນ. ຈັກຕັບພໍ່? ຈັກຕັບໄມ້ນີ້? ສະບາຍດີເດີ. ສາມຕັບບໍ່? ສະບາຍດີ ສະບາຍດີ. ໂດຍ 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 ໂດຍ. ນີ້ລົງ ໄປລົງປະຕູ ໄປ ບ່າວມິກລົງ ບ່າວມິກໄປໃສລະ ລົງແລ້ວບໍ່? ເອົາ ບາດນີ້ບ່າວເຈັບເພິ່ນຊ່ອຍຍໍ. ເອົາ ເອົາ ໄປ ມາ ປະຕູນ. ຄັກເລີຍນີ້. ນັ້ນລ່ວງເລີຍ ປ່ອຍເລີຍ. ໂອ້ ໂອ້ ມັນຫັກເລີຍ. ໂອ້ ເຈົ້າຈັບຢູ່ປາຍບໍ່ໄດ້. ມາ ບາດນີ້ຮຽບຮ້ອຍ ບໍ່ຮູ້ວ່າຕັບເທົ່າໃດ ຕັບເທົ່າໃດ? 300,000 ປາຍ. ຖືກແລ້ວ ເຂົາໄລ່ຖືກແລ້ວ. ຮະ? ເຂົາໄລ່ຖືກແລ້ວ 300,000 ປາຍ. ຖືກບໍ່? 300,000 900,000. ຍໍບາດດຽວລະເມື່ອຍເລີຍ. ຍ້ອນບໍ່ໄດ້ກິນເຂົ້າແບບນີ້ແຫຼະ. ແມ່ນບໍ່? ແມ່ນ. ສັ່ນເລີຍ. ຍັງທັນໄດ້ກິນເຂົ້າບໍ່ ບ່າວເຈັບ? ຍັງ. ໂອ້ ຖາມຫຼືບໍ່ຖາມ. ອົດເອົາ ຫົວໃຈນັກສູ້. ມາ ຂອບໃຈປະຕູ. ຂີດເລີຍກໍໄດ້ ບໍ່ຕ້ອງແທກ ຂີດເລີຍກໍໄດ້ ໄດ້ແລ້ວ. ບໍ່ມິກນີ້ທຳມະດາ ບໍ່ເປັນຫຍັງ. ຮະ? ແຕ່ວ່າເຮົານີ້ ກໍບໍ່ທັນໄດ້ກິນເຂົ້າກັນເລີຍ. ຄືກັນບໍ່? ເຮີ້ຍ ນັ້ນເຮັດນີ້ເວີຍ. ນ້ອງໃໝ່ກັບນ້ອງນ້ອຍ ມາຫຍັງອີກບາດນີ້? ເອົານ້ຳມາໃຫ້ບໍ່? ໂດຍ ຕັ້ງໄວ້ຢູ່ຫັ້ນກໍໄດ້. ໂດຍ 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 ຕັ້ງໄວ້. ສະບາຍດີເດີນ້ອງນ້ອຍ. ໂດຍ ໂດຍ ໂດຍ. ໂອເຄ ພໍ່ພີ່ນ້ອງເນາະ ຕັດພາບມາຢູ່ກັບນ້ອງໃໝ່ ພີ່ນ້ອງເນາະ. ໂອເຄ ພໍ່ພີ່ນ້ອງ ເຂົ້າສູ່ວຽກງານເລີຍພີ່ນ້ອງເນາະ. ບ່າວເຈັບກະຊິແຈ້ງເລື່ອງງົບ ສັງກະສີ ຫຼືວ່າຫຼັງຄາມີລຽບຮ້ອຍເດີ. ໂດຍ. ນ້ອງອ້າຍບໍ່ຕ້ອງເປັນຫ່ວງ ມີແຕ່ວ່າຖືກເທົ່າໃດ ໃຫ້ຊ່າງເພິ່ນໄລ່ເທົ່າໃດ ເຮົາກະຊິໄປຊື້ມື້ອື່ນ. ຄັນລາວໄລ່ລຽບຮ້ອຍລະອຽດຊັດເຈນ ເຮົາຊິໄປຊື້ເດີ. ໂດຍ. ກະບໍ່ມີຫຍັງຫຼາຍ ມີແຕ່ວ່າໃຫ້ນ້ອງຂອບອົກຂອບໃຈ ຂອບບຸນຂອບຄຸນຜູ້ໃຫຍ່ໃຈບຸນ ກະຄືອ້າຍເຄນນີ ແລ້ວກະອ້າຍທອມມີ ທີ່ສົ່ງເງິນມາໃຫ້ບ່າວເຈັບຈຳນວນໜຶ່ງ ພີ່ນ້ອງເນາະ ໃຫ້ຊື້ສັງກະສີ ຫຼືວ່າຫຼັງຄາ. ໄປ ມີແຕ່ວ່າໃຫ້ນ້ອງພະນົມມືຂອບອົກຂອບໃຈເດີ. ຂອບອົກຂອບໃຈເດີ ຜູ້ໃຫຍ່ໃຈບຸນ ທອມມີ ແລະ ອ້າຍເຄນນີ ເຄນນີ ທີ່ມາຊ່ອຍເຫຼືອຄອບຄົວຂອງນ້ອງໃໝ ແລະ ນ້ອງນ້ອຍ. ໂດຍ. ຂໍອວຍພອນໃຫ້ພໍ່ໃຫຍ່ໃຈບຸນ ຈົ່ງມີສຸຂະພາບເຂັ້ມແຂງ ມີຄວາມສຸກ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ໃຫ້ມາເທົ່າໃດ ກັບໄປຮ້ອຍເທົ່າພັນເທົ່າ. ສາທຸເດີ. ໂດຍ ນ້ອງເພິ່ນກໍອວຍພອນບໍ່ຄ່ອຍເກັ່ງປານໃດພີ່ນ້ອງເນາະ ກໍບໍ່ເປັນຫຍັງ ມີແຕ່ວ່າໄປຊ້ອມເດີ. ໂດຍ. ຊ້ອມມາອວຍພອນ. ໂອເຄ ບາດນີ້ມີແຕ່ວ່າບ່າວເຈັບກໍຊິໄປເບິ່ງ ເທົ່າໃດ ເທົ່າໃດທີ່ອ້າຍຊ່າງເພິ່ນໄດ້ຕິດ ວັດແທກ ມັນຖືກເທົ່າໃດພີ່ນ້ອງເນາະ ມີແຕ່ວ່າໄປເບິ່ງໄປຊົມນຳກັນເລີຍພີ່ນ້ອງເນາະ. ໄປ ນ້ອງໃໝ່ ເດີ. ໂດຍ. ນີ້ມົກທາງໜ້ານີ້ ຄວາມຍາວມັນນະ ອຸຍົງມາຈອມມາ ໂດຍ 2 ແມັດ 30 ເດີ ອຸຍົງເດີ. ໂດຍ. ໄດ້ຫົກແຜ່ນ ຫົກແຜ່ນ ມົກມັນເດີ ຫົກແຜ່ນ. ໂດຍ. ຖືວ່າຄວາມກວ້າງນີ້ ອີໄປຕັດແມັດ 20 ໂລດ. ແມ່ນລະ ແມັດ 20 ໜ້າມັນ ຄູນປົກ 20 ເດ້. ບໍ່ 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 ຕົວນີ້ແຫຼະເປັນແຜ່ນເລີຍ. ກໍຫັ້ນແຫຼະ ແຜ່ນໜຶ່ງແມັດ 20 ໄອ້ຕັດຫັ້ນນະ ມາໝໍ ຄວາມກວ້າງ ຄວາມກວ້າງໄດ້ເນາະ ກູປົກ 20 ເດີ. ແລ້ວສາລານີ້ຄວາມກວ້າງເທົ່າໃດສາລາ? ສາລາ 20 ຈັງຫວະນີ້ປະມານ 20 20 ໄດ້ສາລາ 20 ບໍ່ ແມັດ 20 ນີ້ມັນຖືກຈັກແຜ່ນນະ? ໃນແຜ່ນໜຶ່ງຫັ້ນພວກເຈົ້າຕັດແມັດ 20 ມັນມີຫົກແຜ່ນ. ບໍ່ ບໍ່ແມ່ນເຊີລາເດ້. ສັງກະສີ ສັງກະສີ ອັນລູຊິງ ລູຊິງຫັ້ນໃຫ້ພວກເຈົ້າຕັດແມັດ 20 ໂລດໝົດ ຖືກແມັດ 20 ໝົດເດີ. ຖືວ່າເຂົາປົກຊາວໃຫ້ມັນເຕັມແມັດ ເຂົ້າໃຈບໍ່? ກໍປົກກຸບອັນນີ້ ເອົາຈັ່ງຊີ້ ປົກອັນນີ້ ເລື່ອງສັງກະສີອັນນັ້ນ ມັນມີຂອງມັນເລີຍ ແບບຊ່ຳນີ້ນະ ເທົ່າໃດເລີຍ ຂະໜາດຂອງມັນ ຈະຮູ້ບໍ່ປະຕູ? ແມັດ ແມັດ 20 ບໍ່? ແມັດ 1 ກໍມີ ທັງແມັດ 20 ເວລາກໍຊິແລ້ວມັນຊິຫຍໍ້ເລີຍແມັດ 1. ແຕ່ຊ່າງນີ້ຢາກໄດ້ແຜ່ນຫັ້ນ ຄວາມກວ້າງຂອງແຜ່ນຫັ້ນແມັດ 20 ເຈົ້າເວົ້າເດີ ໂດຍ ຊ່າງຢາກໄດ້ໃຫ້ເຂົາ ໂອເຄ ເທົ່າໃດເອງ ແຕ່ວ່າຍາວນີ້ ນີ້ແຫຼະຍາວເດີ ໂຕນີ້ຍາວໄດ໋ ໂຕນີ້ຍາວເດີ ໂດຍ ໂຕນີ້ມົກ ໂຕນີ້ນີ້ 2 ແມັດ 30 ຍາວເດີ ມີຫົກແຜ່ນ ໂດຍ ກວ້າງນີ້ຢາກໄດ້ເທົ່ານີ້ ໂອເຄ ແຕ່ສຸດ ໂອເຄ ເພິ່ນເອງໄລ່ເດີ ໂດຍ ບັດນີ້ເຮືອນໃຫຍ່ນີ້ ຄວາມຍາວນີ້ 3 ແມັດ 50 ເນາະ ໂດຍ ບັດນີ້ມີ 13 ແຜ່ນ ໂດຍ ແຜ່ນແມັດ 20 ຄືກັນ ແມັດ 20 ຄືກັນ ໂອເຄ ໂອເຄ ຊິວ່າງ່າຍໆຊະ ຄວາມກວ້າງນະແມັດ 20 ເບິດເລີຍ ໝົດເລີຍ ຄວາມກວ້າງມັນຂອງແຜ່ນ ຢາກໄດ້ຂອງແຜ່ນຫັ້ນນະ ໂດຍ ເຂົ້າໃຈແລ້ວ ເຂົ້າໃຈແລ້ວ ບັດນີ້ຫຼັງຄາມົກຫຼັງນີ້ອີກ ມົກໂຕນີ້ນີ້ ໂດຍ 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 ໂຕນີ້ນີ້ຍາວ 185 ບໍ່ ໂຕນີ້ກ່ອນ 2 ແມັດ 20 ກ່ອນ 2 ແມັດ 20 ໄດ້ໂຕຍາວນີ້ເດີ ໂດຍ ມີຫົກແຜ່ນ ໂດຍ ກວ້າງຄືເກົ່າ ຄືເກົ່າ ໂດຍ ບາດນີ້ພຸ້ນຫຼັງຄາເຊຍພຸ້ນອີກ ໂດຍ ໂຕຊ້ອນຫັ້ນ ໂຕຊ້ອນຍາວຫັ້ນແມັດ 85 ໂຕຊ້ອນສັ້ນຫັ້ນແມັດ 63 ແຕ່ວ່າມີຫ້າແຜ່ນ ໂຕນີ້ມີສີ່ ແຕ່ຄວາມກວ້າງຄືກັນ ໂດຍ ໂດຍ ບາດນີ້ນີ້ຄັນໄດນີ້ ຄັນໄດນີ້ຍາວນີ້ແມັດ 70 ເດີ ແມັດ 70 ໂດຍ ບາດນີ້ຕ້ອງການນີ້ມີສາມແຜ່ນ ໂອເຄ ໂອເຄ ມີສາມແຜ່ນ ແລະກວ້າງຄືກັນ ໂດຍ ອັນນັ້ນເດ້ ຫາງລິ້ນ ຫາງລິ້ນຫັ້ນ ຂຽນໃສ່ເລີຍ ໃສ່ເລີຍ ຫາງລິ້ນຫັ້ນ ມີສີ່ ບໍ່ແລ້ວ ມີສີ່ໃສ່ ເບິ່ງນີ້ 3 ແມັດເກາະໜຶ່ງ ເບິ່ງນີ້ເກາະໜຶ່ງນະ ຜ່າເຄິ່ງເດ້ ເຄີຍເຮັດມາຜ່າເຄິ່ງ ຜ່າເຄິ່ງຫວາ ເອົາເປັນກໍເນາະ ເບິ່ງນີ້ກໍໜຶ່ງ ເບິ່ງນັ້ນກໍໜຶ່ງ ກໍສະວ່າສອງກໍ ໄປສອງກໍ ສອງກໍ ສອງກໍ ບັດນີ້ໂຕຈອມມັນເດ້ ໂຕຈອມອັນນັ້ນນີ້ຫຍັງເອີ້ນນະ ໂຕຈອມມັນ ລົບ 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 ລົບມັນ ຂຽນໃສ່ເລີຍ ລົບ ຂຽນໃສ່ເລີຍ ຍາວເທົ່າໃດ ແຕ່ພຸ້ນມາພີ້ ລົບນີ້ ໜຶ່ງ ກໍໜຶ່ງອີກ ລົບນີ້ ສາມລົບ ກໍໜຶ່ງອີກ ບັດນີ້ໂຕນີ້ນີ້ປະມານວ່າ ເກາະປາຍໄດ໋ ໂຕໃຫຍ່ຫັ້ນ ເອົາເປັນແມັດເລີຍ ເພາະເປັນແມັດເລີຍ ເອົາເປັນແມັດເລີຍ ເທົ່າໃດ ເພາະວ່າ ຈັກແມັດ ໂຕໃຫຍ່ບໍ່? ໂຕໃຫຍ່ນີ້ ແມ່ນໆ ໂຕໃຫຍ່ ລົບເລີຍນະ ໂຕໃຫຍ່ເລີຍນະ ແບບເຂົາເຮັດ ເຂົາຢຽບລຽບຮ້ອຍເລີຍ ແມ່ນແຕ່ວ່າມີແຕ່ເຮົາມາໃສ່ເລີຍ ແມ່ນ 13 ແມັດແລ້ວແຫຼະ ໂຕໃຫຍ່ນີ້ ນີ້ໆ 13 ແມັດນີ້ແຫຼະ ຕາມຫຼັງຄາໂຕນີ້ແຫຼະ ບໍ່ ຂຽນຢູ່ນີ້ ຂຽນໃໝ່ ຂຽນໃໝ່ເລີຍ ເປັນງ່າຍໆ ຊິຂຽນໃໝ່ເລີຍ ລົບເນາະ ລົບ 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 ລົບຍາວ ອັນນັ້ນເອີ້ນວ່າລົບຍາວ ແມ່ນວ່າອ້າຍຕ້ອງການເທົ່າໃດ ລົບຍາວຈັກແມັດ ລົບເນາະ ລົບນີ້ຍາວນີ້ໂຕ ໃສ່ 14 ກໍໄດ້ 3 ແມັດແລ້ວແຫຼະ ໃສ່ 13 13 ເຕັມເລີຍບໍ່? ຍາວນີ້ 3 ແມັດໃດ໋ ໝົດສອງນີ້ ລົບ ໂອ້ ໂຕນ້ອຍບໍ່? ເອົາໂຕນ້ອຍ ສາມ 3 ແມັດ ຫາງລິ້ນມັນບໍ່ໄດ້ແທກຊ້ຳໜຶ່ງ ປະມານເກາະໜຶ່ງໂລດນະ ເຄີຍໃສ່ນະ ໂຕເກາະໜຶ່ງ ເກາະໜຶ່ງຫັ້ນນະ ແຫວ່ງໃຫ້ເກາະດອກ ເປັນເກາະ ເປັນເກາະເລີຍບໍ່? ໄດ້ເອົາໃຫ້ເກາະ ໂດຍ ໂດຍ ເຮົາຕັດເອງ ຕິແບບເປັນເກາະເລີຍ ໂດຍ ໂດຍ ມາໝໍ ເປັນເກາະໂລດນະ ເຂົາໄລ່ເກາະ ພວກເຈົ້າໄປເອົາເກາະໂລດເດີ ແມ່ນ ແຕ່ວ່າລົບ ນີ້ ໄລ່ລົບ ເດີ ນີ້ ນີ້ ເກາະໜຶ່ງກັບໂຕນັ້ນອີກ ກັບໂຕນັ້ນອີກເປັນສອງ ໂຕນັ້ນເກາະໜຶ່ງເປັນສາມແລ້ວ ສາມ ບັດນີ້ໂຕນີ້ກໍສາມ ສາມປາຍບໍ່? ມັນ ໂຕນັ້ນໜຶ່ງ ສາມເກາະ ເບິ່ງເດີ ໂຕນີ້ເກາະໜຶ່ງກັບໝວກໂຕນັ້ນຫັ້ນ ໂຕຈອມຫັ້ນເປັນເກາະໜຶ່ງແຫຼະ ບັດນີ້ໂຕຫາງລິ້ນນີ້ເກາະໜຶ່ງ ໂດຍ ໂດຍ ເປັນສອງ ສອງ ບັດນີ້ຫາງລິ້ນໂຕນັ້ນອີກເປັນເກາະໜຶ່ງ ເປັນສາມ ສາມ ໂຕນີ້ນີ້ ເປັນສີ່ປາຍນະ ສີ່ເກາະປາຍ ໄລ່ຫ້າເລີຍຊະ ແນວໃດກໍຕັດຢູ່ແລ້ວ ໄລ່ຫ້າເນາະ ຫ້າເກາະ ແນວໃດກໍໄດ້ ພໍຈົດມາໃຫ້ເລີຍ ຫ້າເກາະ ເດີ ເພາະວ່າເຮົາບໍ່ເກັ່ງນະ ເຮົາບໍ່ຮູ້ ລົບອັນຫ້າເກາະເດີ ເປັນເກາະດອກ ເນາະ ລົບອັນຫ້າເກາະຊະ ອາລູຊິງນີ້ ຄຳວ່າເລື່ອງງົບ ຖ້າເຮົາບໍ່ເຂົ້າໃຈຜິດ ມັນລົບ ເຮົາຄິດວ່ານີ້ ເຂົາເຮັດມັນຍາວເລີຍ ເຮົາຢາກໄດ້ວ່າເທົ່າໃດ ຫ້າເກາະໂລດນະ ໄງເກາະດອກໂລດນະ ແຫວ່ງໄງເກາະ ໄອ້ເກາະ ເປັນເກາະໄງ ຕິຍົງ ອັນມາມອນ 40 ພຸ້ນເອເກາະ 20 ຫັ້ນນະ ໄດ້ ໄດ້ ເປີ 40 ນະ ຈະເຂົ້າໃຈບໍ່ຄຳວ່າລົບ? ມັນກໍຈະໄດ້ລົບເທິງຫັ້ນນະ ສັງກະສີລຽບ ແລ້ວບໍ່ມີດູກ ລົບເທິງກັນເນາະ ໂຕນີ້ ນີ້ ລົບໄປພຸ້ນ. ມັນຢູ່ທາງເທິງ. ໂຕນັ້ນມັນບໍ່ໄດ້ກ່ຽວກໍ່ເລີຍ ໂຕນັ້ນ ມັນແບບເຂົາຢຽບໃຫ້ເລີຍ ແບບສຳເລັດ ເຈົ້າມີແຕ່ໄປຕອກ ໄປຕອກ ໄປຕອກເລີຍ. ແລ້ວແຕ່ອີງຕາມວ່າເພິ່ນເຄີຍເຮັດ ເພິ່ນຈະເຮັດແບບນັ້ນ ເພິ່ນເຮັດເປັນແບບນັ້ນ ເຮົາກໍເອົາແບບນັ້ນມານະ. ເຮົາປຶກສາຊ່າງ ຊ່າງເພິ່ນເຄີຍເຮັດແບບນັ້ນ ແມ່ນບໍ່? ແມ່ນ. ເຄີຍເຮັດແບບນັ້ນແມ່ນບໍ່? ແມ່ນ. ເຄີຍເຮັດແບບວ່າສະໄຕແບບວ່າເອົາເປັນກໍ່ມາແມ່ນບໍ່? ຄັນຢຽບນີ້ກິນເດີ ເດີ ກະເປເດີ ຄັນຢຽບນີ້ ໂທລະສັບຂ້ອຍໄປໃສອີກບັດນີ້ ໂທລະສັບຂ້ອຍໃນກະຕ່າລົດເຈົ້າເລີຍ. ເນາະ ໄດ້ຍົງ ໄດ້ມາເດີ ໄດ້ອັນນັ້ນ ຫຼັງໂຄງຫຼັງຄາໂປະໄດ້. ໂດຍ ໂດຍ. ຕາມເນາະ 3 ແມັດ 50 ໂລດໄດ້. ໂດຍ ໂດຍ. ຄັນເອົາຢຽບສະເພາະເລີຍ ມີຈໍມາ. ໂດຍ ໂດຍ. ລົບເອົາດອກໝຸກ. ໂດຍ ໂດຍ. ເຮົາເຮັດຕາມນີ້ເລີຍ ຕາມຕົວຍາວຕົວນີ້ໂລດນີ້. ໂດຍ ໂດຍ. ຕາມນີ້ ແຕ່ວ່ານີ້ຄູນ 3 ນີ້ ບໍ່ ນີ້ແຜ່ນນະ 13 ແຜ່ນ. ເນາະ ເອົາຍຸງ ອັນນີ້ຄວາມຍາວ ຄວາມຍາວທາງນີ້ເບິດ ຄວາມຍາວຢູ່ນີ້ເບິດ. ມັນຫຍັງລະນີ້ ສາມ 350 3 ແມັດ 50 ນະ. 3 ແມັດ 50. ໂດຍ. ອັນນີ້ຄວາມຍາວເນາະ. ແມ່ນ. ວັນນີ້ຫົກແຜ່ນນະ ມາດອນຍາວ. ຊິສັ່ງໃຫ້ເຂົາຕັດແບບນີ້ແລ້ວນະ. ບໍ່ໄດ້ ບໍ່ແມ່ນ ບໍ່ແມ່ນ ແມ່ນຄວາມເຈົ້າໄດ໋ 13 ນີ້ມັນຖືກ ແມ່ນລະ ກໍ 13 ແມັດລະໄດ໋. ອັນນີ້ຄວາມຍາວ 13 ຄວາມຍາວ ແມ່ນ. ເພາະວ່າແຜ່ນນັ້ນມັນເປັນຄວາມຍາວລົບຕົວນັ້ນແຫຼະ ແມ່ນແຫຼະ 13 ໂລດໄດ໋ ລົບມັນ ເຮົາກໍຕັດ. ແມ່ນບໍ່? 13 13 ແຜ່ນ. ບໍ່ ເອົາຈັ່ງຊີ້ ເຈົ້າຕ້ອງໃສ່ 13 ແຜ່ນຈຶ່ງເຮົາເຂົ້າໃຈ. ແຜ່ນລະເດ້ນີ້ ນີ້ 13 ແຜ່ນ. ເຂົ້າໃຈ 13 ແຜ່ນ ສາມແຜ່ນ. ມີແຕ່ວ່າເຮົາຊິສັ່ງຕາມນີ້ເດີ. ເນາະ ຍຸງອີເດີ ກະທັງກະຊິ 3 ແມັດປາຍ ຍຸງອີເດີ ເນາະ ເນາະ ຍຸງອີເດີ ອັນ ແລະອັນນັ້ນເດ້ ຂອບບໍ່ ບໍ່ ຂອບໝໍ ນີ້ຂອບຫັງລົມກາງອັນນັ້ນ ບໍ່ ຕັກເບີມ ປານລົມ ໂຍຕິອັນນັ້ນ. ແມ່ນໆ ເອົາໂຍຕີນດອງ ແມ່ນໆ ໃສ່ເຊລາ ແຕ່ມັນມີຂອບເດ້ ຄືເຮົາ ຄືໄອ້ແດງໃສ່. ມີເລີຍໄມ້ເຂົາ ມີເອງເນາະ. ໂອເຄ ໂອເຄ ໂອເຄ. ດຽວເບິ່ງນຳຫຼັງ ຄັນກາງໃຫ້ຢຽບ ຄັນວ່າອັນນັ້ນ ເບື່ອເນາະເລີຍ ໄມ້ໄລ່ລົບເດີ ຈອມຕີເບື່ອຫັ້ນນະ. ໂຕນີ້ນີ້ມັນບໍ່ຍາກເລີຍ ໂຕນີ້ ເພາະວ່າຫຍັງ ເພາະວ່າເຮົາຊິສັ່ງຕາມນີ້ເລີຍ. ນີ້ມັນຫົກແຜ່ນນີ້ ຄັນມັນຫົກແຜ່ນ ແຜ່ນລະແມັດນີ້ ສະແດງວ່າລົບໂຕນີ້ນີ້ແມ່ນ 6 ແມັດໂລດ ຈະຕັດ ແມ່ນນະວ່າ ລົບໝົກໂຕນີ້. ບໍ່ແມ່ນຈັ່ງຊັ້ນ ກະເທີໃນເຈົ້າຂຽນແບບນີ້ 2 ແມັດ 20 ຂ້ອຍກໍສັ່ງ 2 ແມັດ 20 ຫົກແຜ່ນ. ໂຕນີ້ນີ້ ຍາວໂຕນີ້ນີ້ 2 ແມັດ 30 ນີ້ ເຈົ້າຕ້ອງການຫົກແຜ່ນ ຂ້ອຍກໍສັ່ງຫົກແຜ່ນ. ໂຕນີ້ 3 ແມັດ 5 13 ແຜ່ນ ຂ້ອຍກໍສັ່ງ 13 ແຜ່ນ ແບບນັ້ນເລີຍ. ນັ້ນໆ ຕັດນັ້ນໆ. ໂດຍ ໂຕລົບຫັ້ນ ໄມ້ເປ ໄງຢຽບ ໄງຢຽບ ມັນໄປໄລ່ມາໝໍ ຢຽບບໍ່? ເຮົາກໍຄູນນີ້ ເທົ່າໃດ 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 ເຮົາຄູນ. ເພາະວ່າເຂົາເຮັດມັນຍາວເລີຍ ໂຕນັ້ນເຂົາເຮັດໄວ້ຮຽບຮ້ອຍ. 13 ແຜ່ນເນາະ ຄວາມກວ້າງມັນ 13 ແຜ່ນ. ແວ່ໄດ້ລົບເອົານອກຢຽບດອງກິນເດັກ. ມີແຕ່ເຈົ້າໄປຕອກຢ່າງດຽວນະ ມັນງ່າຍເບິດ. ແປັບ ບໍ່ຫວ່າງບໍ່? ທີ່ຈິງແລ້ວ ທີ່ຈິງແລ້ວໂຕນີ້ນີ້ເຂົ້າໃຈງ່າຍ ແຕ່ວ່າພໍລາວຢ້ານວ່າເຮົາບໍ່ເຂົ້າໃຈ ເຂົ້າໃຈແລ້ວ ເຮົາສັ່ງຕາມນີ້. ເຂົ້າໃຈແລ້ວບໍ່? ຄັນເຂົ້າໃຈແລ້ວ ແລ້ວອະທິບາຍສ່ຳນັ້ນລະໄດ໋. ໂດຍ ໂດຍ. ມັນຈະໃຫ້ເພິ່ນຢຽບເລີຍ ລົບ. ມີແຕ່ວ່າມາຊິອະທິບາຍເພີ່ມເຕີມ ພີ່ນ້ອງເນາະ. ຄວາມຍາວເຈົ້າໄລ່ແຜ່ນເລີຍ 13 ແຜ່ນ. ເອົາມາໃກ້ໆ ບໍ່ມີ 13 ແຜ່ນ ເຈົ້າໄລ່ລົດແຜ່ນໜຶ່ງຫັ້ນ ເພາະວ່າແມັດໜຶ່ງເຮົາຕ້ອງການຫັ້ນນະ. ຄືວ່າມັນຢູ່ 13 ແຜ່ນເດ້. ໂອເຄ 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 ໄດ້ລະ. ບໍ່ແມ່ນ 7 ແມັດເດ້ ຂ້ອຍໄລ່ໝົດສອງເບື້ອງເລີຍໄດ໋ນີ້. ແນວໃດກໍໄດ້ ພໍແນວໃດກໍໄດ້. ຂ້ອຍຈັດຕາມນີ້ ຊິອະທິບາຍໃຫ້ FC ນີ້ ລາວຕ້ອງການນີ້ ຄວາມຍາວຂອງສັງກະສີອາລູຊິງນີ້ ນີ້ ມີຕົວເລກຫັ້ນແຫຼະ ພີ່ນ້ອງເອີຍ ນີ້ ຍາວ 2 ແມັດ 30 ນີ້ ລາວວ່າໃຫ້ເອົາຫົກແຜ່ນ ແຕ່ວ່າ ທັງເບິດນັ້ນນະ. ໂຕນີ້ໂຕກວ້າງ ໂຕນີ້ໂຕແຜ່ນ ໂຕນີ້ໂຕຍາວ. ເຂົ້າໃຈ ເຂົ້າໃຈແລ້ວພໍ່ ເຂົ້າໃຈ ເຂົ້າໃຈແລ້ວ ເຂົ້າໃຈແລ້ວ ຫຼາຍຫຼັງຢູ່. ໂຕຍາວນີ້ ສັງກະສີນີ້ ພໍ່ໃຫ້ສັ່ງໄປຊື້ 2 ແມັດ 30 ນີ້ ໃຫ້ເອົາຫົກແຜ່ນ. ໂອເຄ ເຮົາຈັດໃຫ້. ແລ້ວກະຄວາມກວ້າງຂອງສັງກະສີຫັ້ນຕ້ອງແມັດ 20 ຢ່າງດຽວ ແມັດ 20 ເບິດ ປະມານນັ້ນ. ແລ້ວໂຕຍາວ 3 ແມັດ 50 ນີ້ ໃຫ້ເອົາ 13 ແຜ່ນ. ແລ້ວກະຍາວ 2 ແມັດ 20 ຫົກແຜ່ນ, ຍາວ 1 ແມັດ 85 ຫ້າແຜ່ນ, ແລ້ວກະຍາວ 1 ແມັດ 63 ສີ່ແຜ່ນ ແລ້ວກະແມັດ 7 ສາມແຜ່ນ ເບິດສ່ຳນັ້ນ ແລ້ວກະລົບ ຫ້າກໍ ຫ້າກໍ ປະມານນັ້ນ ພໍ່ແມ່ພີ່ນ້ອງເນາະ. ບັນທຶກກ່ອນກໍໄດ້. ໂອເຄ ໂດຍ ສະບາຍດີ. ໂດຍ ມີແຕ່ວ່າເລື່ອງງົບສັງກະສີ ຈຸລູກຊິຈັດການໃຫ້ເດີ ທີມງານເຮົາຊິຈັດການໃຫ້. ເອົາໄມ້ໃຫ້ແດ່ ປະຕູ. ໃສ່ບໍ່ ໃສ່ໄວ້. ໂດຍ ແລ້ວກະຕົວຢ່າງວ່າແລ້ວຫຼັງຄານີ້ ອີ່ຫຍັງທີ່ພໍ່ຄິດວ່າບໍ່ທັນມີ ນອກຈາກຫຼັງຄາ? ກະບໍ່ມີ ກໍແນວແອ້ມຫັ້ນແຫຼະລູກເອີຍ ຄິດໃນໃຈຫັ້ນນະ. ກົບ ແລ້ວກໍບານປະຕູ. ອີ່ຫຍັງທີ່ມີແລ້ວຕອນນີ້ນີ້ ທີ່ມີແລ້ວ ຕົວຢ່າງວ່າເຮັດອັນນີ້ສຳເລັດ ແລ້ວກໍມີສິ່ງທີ່ມີຫັ້ນນະ ແລ້ວກໍສິ່ງທີ່ບໍ່ມີ ມັນຄືມີຫຍັງແດ່? ກໍໂຕມີກໍມີແຕ່ໄມ້ໂຕລູກອັນນັ້ນເອົາມາໃຫ້ລູກໂປະຫັ້ນແຫຼະ ໄມ້ ໂດຍ ເປັນລູກຕັ້ງຫັ້ນນະ ແລ້ວກໍໄດ້ສັ່ງເຂົາອີກເດ້ ຍັງ 16 ໂຕ ກໍສັ່ງເພື່ອ ໂດຍ ໂຕນັ້ນແຫຼະ ບໍ່ມີລະ. ສະແດງວ່າທີ່ພໍ່ຍັງບໍ່ທັນມີກໍຄື ເອົາບອກຫຼັກໆເລີຍ ຄືຫຍັງແດ່? ບໍ່ທັນມີເລີຍ. ໜຶ່ງນີ້ກໍແປ້ນແອ້ມເນາະ ຕາມຄລິບນະ. ໂດຍ ສອງມາ ແປ້ນແອ້ມ ແມ່ນ ນະ ວົງປະຕູກັບປະຕູຫັ້ນ. ໂດຍ ວົງປະຕູ ວົງກົບ ແລ້ວກໍບານ ວົງກົບກັບບານ ເບິດ. ໂດຍ ໃກ້ນັ້ນມີເບິດ. ແຕ່ວ່າກໍລູກ ຄັນວ່າເລື່ອງການຕົກແຕ່ງກໍຍັງລະລູກ ແຕ່ວ່າເຮັດເປັນຂັ້ນຕອນຫັ້ນນະ. ຄັນໄດ້ກໍຖືວ່າມີແລ້ວນີ້ ໄມ້ຄັນໄດ້ນີ້ ເອົາມາ ໂດຍ ວັນເສົານີ້. ສະແດງວ່າເດີ ຊິໄລ່ໃຫ້ເດີ ທີ່ພໍ່ຍັງບໍ່ທັນມີກໍຄື ໄມ້ແປ້ນທີ່ແອ້ມ ໄມ້ແອ້ມ ແອ້ມ ວົງກົບບານເບິດແຕ່ສ່ຳນັ້ນ. ໂດຍ ຕາມນັ້ນບໍ່? ແລ້ວກໍຄິດຢາກໄດ້ລູກຕິ່ງແຫຼະ ຄັນເປັນໄປໄດ້ ຄັນບໍ່ມີກໍຢ່າ ລູກຕິ່ງວ່າກັນໃໝ່. ໂດຍ ໂຕສຳຄັນກໍແມ່ນໂຕນັ້ນແຫຼະ ສຳຄັນເລີຍ ໂຕ ໂດຍ ຖ້າມີແປ້ນແອ້ມ ມີວົງກົບ ມີບານນີ້ເຮັດໄດ້ເລີຍ ໄດ້ ແຕ່ວ່າຊິຫາຄົນມາເຮັດນຳອີກ. ຊິໃຫ້ພີ່ນ້ອງແລ້ວ ກໍເຕີມຂອງລາວກໍຄ່າ ຊິໄດ້ແອ້ມ ກ່ອນຊິໄດ້ແອ້ມ ມີວົງກົບກ່ອນ ຈຶ່ງໄດ້ແອ້ມ ບານກ່ອນ. ວົງກົບຫັ້ນ ແຕ່ວ່າດຽວນີ້ມີແລ້ວ ຂ້ອຍເຫັນເຂົາສັ່ງເຂົາຫັ້ນຢູ່ຕະຫຼາດ ແຕ່ວ່າເຮົາບໍ່ທັນມີເງິນໄປເອົາລູກ ບໍ່ມີງົບນະວ່າຊະ. ມັນກໍ ໂດຍ ບັດວ່າເຮົາ ປະມານຈັກໂຕ ວົງກົບໄລ່ເລີຍ ສາມໂຕ ສາມໂຕ ສີ່ໂຕ ແຕ່ ໄດ້ ສາມໂຕທັງໝົດເລີຍ ສາມໂຕ ບ່ອງອຽມກັບປະຕູໃຫຍ່ ບ່ອງອຽມສອງ ສອງເບື້ອງ ໄລ່ໝົດ ວົງກົບນີ້ກໍ ວົງປະຕູນີ້ມັນຖືກຢູ່ສາມເນາະ ບ່ອງອຽມກໍສອງເບື້ອງ ເບື້ອງນີ້ກັບເບື້ອງນັ້ນເນາະ ມັນກໍຫ້າ ຫ້າ ບ່ອງອຽມກໍບໍ່ໃຫຍ່ດອກ ປະມານສ່ຳ ເຈັດ ແມ່ນບໍ່? ບ່ອງອຽມຄືບານຄູ່ຫຼືບານຂີດ? ເພາະວ່າບານນີ້ບານຄູ່ຢູ່ແລ້ວນະ ບ່ອງອຽມນະ ບານຄູ່ກໍສີ່ບານ ບໍ່ ຕາມພໍ່ເພິ່ນເລືອກວ່າເອົາແບບໃດ ຕາມລູກຊິເອົາໃຫ້ນະ ວ່າແຕ່ມັນເໝາະສົມມັນກັບນັ້ນນະ. ໂອເຄ ແລ້ວລູກຊິຢ້ຳເທື່ອໜຶ່ງອີກ ຕ້ອງມີແປ້ນແອ້ມ ແປ້ນແອ້ມ ແລ້ວກໍບານປະຕູ ໂດຍ ວົງກົບ ແມ່ນບໍ່? ໂດຍ ປະຕູ ຕາມທີ່ເຂົ້າໃຈ ໃກ້ນັ້ນພໍ່ເພິ່ນວ່າມີແລ້ວ ໂດຍ ໂອເຄບໍ່? ຄັນວ່າໂຕບານປະຕູຫັ້ນ ມີນຳເຂົາ ແຕ່ວ່າເຂົາສັ່ງປະຫັ້ນນະ ແຕ່ບໍ່ທັນມີເງິນເອົາ. ຄວາມໝາຍຂອງພໍ່ເພິ່ນຫັ້ນນະ ບ່າວເຈັບ ບໍ່ແມ່ນວ່າມີແລ້ວຫັ້ນນະ ທາງພໍ່ເພິ່ນວ່າ ຄັນວ່າຖາມວ່າຕອນນີ້ບໍ່ມີ ມີຫຍັງແດ່ບໍ່ທັນມີ ໂດຍ ໂດຍ ເພິ່ນກໍເວົ້າຕາມຂັ້ນຕອນ ໂດຍ ຕາມຂັ້ນຕອນທີ່ບໍ່ມີຕອນນີ້ກໍຄື ຄັນຫຼັງຈາກມຸງແລ້ວ ກໍຄືຢາກໄດ້ ຢາກແອ້ມ ໂດຍ ບໍ່ແມ່ນວ່າມີແລ້ວເດ້ ອັນອື່ນບໍ່ແມ່ນວ່າມີ ບໍ່ມີ ແຕ່ວ່າຢາກແອ້ມຫັ້ນນະ ໂດຍ ແຕ່ວ່າຄັນຊິແອ້ມມັນກໍຕ້ອງ ເຮົາກໍຕ້ອງມີວົງກົບ ຫຼື ແລ້ວກໍບານປະຕູມາໃສ່ກ່ອນ ຈຶ່ງແອ້ມໄດ້ ໂດຍ ປະມານນັ້ນ. ເລື່ອງລູກຕອກລູກຕິ່ງ ຖ້າບໍ່ມີ ບໍ່ກໍບໍ່ທັນມີຄືກັນ ແຕ່ກໍຄ່ອຍວ່ານຳຫຼັງ ປະມານນັ້ນ ໂດຍ ຂອງພໍ່ເພິ່ນ. ແມ່ນໆ ເຂົ້າໃຈ ເຂົ້າໃຈ ແມ່ນບໍ່ ອັນອື່ນມີເບິດແລ້ວ ບໍ່ມີຄືກັນ ໂດຍ ບໍ່ມີ ແຕ່ວ່າ ທີ່ສຳຄັນທີ່ສຸດກໍຄື ທີ່ຍັງບໍ່ທັນມີສະຫຼຸບເລີຍ ແປ້ນແອ້ມ ໂດຍ ວົງກົບ ແລ້ວກໍ ໂດຍ ບານປະຕູ ໂດຍ ເນາະ. ເຕັງ ລູກເຕັງ ເບິດ ປະມານນັ້ນເນາະ. ປ່ອງອ້ຽມ ໂຕນັ້ນແຫຼະ. ປ່ອງອ້ຽມຫັ້ນແຫຼະ ປ່ອງອ້ຽມຫັ້ນແຫຼະ ວົງກົບບານ ວົງກົບກະຕ່າງ. ໂດຍ ເຂົາຮູ້ແລ້ວ ປ່ອງອ້ຽມ ເຂົາຈະໄດ້ສອງ ປ່ອງອ້ຽມຈະໄດ້ສອງ ເປັນຄູຫຼືຂີດ? ກໍເຮັດສອງບ່ອນເດ້ ເຮັດສອງບ່ອນແບບເຮົາເປີດຕົວນີ້ນະ. ໂດຍ ມັນໄດ້ສອງບ່ອນ ຫ້ອງຫັ້ນ ຫ້ອງ ເຮັດຄູ່ ອັນນັ້ນ ບານປະຕູ ເຂົ້າໃຈບໍ່ຫັ້ນນະ? ປະຕູ ຢາກໄດ້ແບບອັນໜຶ່ງເລີຍບໍ່ ແບບເປີດຄືປະຕູເລີຍບໍ່ ຫຼືວ່າສະໄຕປ່ອງອ້ຽມກໍຕ້ອງສອງບານແບບນີ້? ແນວນັ້ນແຫຼະ ແນວນັ້ນແຫຼະ ຢາກໄດ້ແບບນັ້ນ. ສະແດງວ່າ ເພິ່ນວ່າ ຄິດວ່ານະ ຄັນເປັນໄປໄດ້ ສະແດງວ່າປະຕູສາມ ໂດຍ ສອງຫ້ອງນອນນີ້ຄືໜຶ່ງປະຕູໃຫຍ່ ໂດຍ ແລ້ວກະວົງກົບປ່ອງອ້ຽມຫັ້ນນະ ໂດຍ ສອງວົງ ແລ້ວກະສີ່ບານ ສີ່ບານ ແລ້ວກະຄູນໃສ່ອັນນັ້ນອີກ ເພາະວ່າມີສອງຫ້ອງເນາະ. ເຮັດຫ້ອງດຽວບໍ່? ປະຕູຫັ້ນມັນຖືກຢູ່ສາມບ່ອນ ສາມບ່ອນ ເພາະວ່າເຮັດຫັ້ນສາມຫ້ອງເດ້ ເພາະວ່າຂຶ້ນໄປນີ້ກະປະຕູເຂົ້ານີ້ ປະຕູອອກທາງນີ້ ຖືກແລ້ວ ຖືກແລ້ວ ໂຕໜຶ່ງເຂົ້າທາງນັ້ນຫັ້ນນະ. ໂອເຄ ເພື່ອ ໂອເຄ ໃຫ້ມັນ ເຂົ້າໃຈແລ້ວ ປະຕູສາມ ປ່ອງອ້ຽມສອງ. ໂດຍ ໂດຍ ອັນອື່ນນີ້ ທັງໝົດບ້ານນີ້ມີເຈັດບ້ານ ວົງກົບ ໂດຍ ນີ້ມີຫ້າ ຫ້າ ກົບຫ້າ ບ້ານເຈັດບ້ານ. ໂດຍ ໂດຍ ອັນນັ້ນ ໂອເຄ ມີແຕ່ວ່າ ໂດຍ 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 ສ່ຳນັ້ນເນາະ. ໂດຍ ໂດຍ 3 ໂມງ ໂດຍ ແຕ່ວ່າໂຕຂ້ອຍສັ່ງເຂົາກໍມີ ແລ້ວເຂົາເຮັດຮຽບຮ້ອຍແລ້ວຈຸລາ ແຕ່ວ່າ ສັ່ງນີ້ໄດ້ຈ່າຍແລ້ວບໍ່? ຍັງທັນໄດ້ຈ່າຍເງິນ ທັນມີ ເຂົາໃຫ້ເຈົ້າ ສັ່ງໄວ້ຊື່ໆ ເຂົາເຮັດປະແລ້ວຮຽບຮ້ອຍແລ້ວ. ໂດຍ ໂດຍ ທີ່ສັ່ງໄວ້ນີ້ແມ່ນຫຍັງແດ່? ວົງກົບຫັ້ນແຫຼະ ມີແຕ່ວົງກົບບໍ່? ວົງປະຕູນະ ວົງປະຕູ ວົງປະຕູນະ ມີສາມອັນ. ໂດຍ ໂດຍ ຕາມພໍ່ຄິດນະ ແຕ່ວ່າບໍ່ທັນມີງົບນະວ່າຊະ ແຕ່ເຂົາກໍເຮັດແລ້ວ ເຂົາກໍບອກໃຫ້ໄປເອົາ ບໍ່ທັນມີ ໂດຍ ເຂົາກໍບໍ່ພາເອົາກ່ອນຫັ້ນນະ ກັບມາເຮືອນ ມີແຕ່ເດ້. ໂອເຄ ມີແຕ່ມື້ນີ້ກໍມີແຕ່ຊິມາແຈ້ງເລື່ອງຫຼັງຄາຫັ້ນແຫຼະພໍ່. ໂດຍ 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 ຫຼັງຄານີ້ມີແລ້ວ 6-7 ລ້ານກໍວ່າໄປເນາະ ພໍ່ຕູນເນາະ. ແລ້ວກໍດີມົກດີໃຈແລ້ວ ທາງ ໂດຍ ໂດຍ ພໍ່ໃຫຍ່ໃຈບຸນ ແລະ ທາງພໍ່ເພິ່ນຂອບອົກຂອບໃຈ. ແມ່ນ ມີແຕ່ວ່າໃຫ້ພໍ່ຂອບອົກຂອບໃຈ ຂອບບຸນຂອບຄຸນອ້າຍເຄນນີ ແລ້ວກໍອ້າຍທອມມີ ທີ່ຝາກເງິນໃຫ້ບໍ່ເຈັບຫັ້ນນະ. ໂດຍ ພະນົມມື ຂໍ ໂດຍ ຂອບອົກຂອບຄຸນ ຂໍຂອບອົກຂອບໃຈເດີ ພໍ່ໃຫຍ່ໃຈບຸນ ພໍ່ເຄນນີເນາະ ແລ້ວກໍ ພໍ່ເຄນນີກັບພໍ່ທອມມີ ພໍ່ທອມມີ ເຄນນີບໍ່? ເຄນນີ ໂດຍ ເຄນນີ ເພື່ອນທີ່ຊ່ວຍເຫຼືອເນາະ ຂໍໃຫ້ເພື່ອນຫັ້ນມີສຸຂະພາບເຂັ້ມແຂງ ໃຫ້ອາຍຸໝັ້ນຂວັນຍືນ ປາດຖະໜາສິ່ງໃດກໍໃຫ້ໄດ້ສິ່ງນັ້ນ ຂໍໃຫ້ເພິ່ນລ່ຳເພິ່ນລວຍ ໃຫ້ເພິ່ນຕະຫຼອດໄປເລີຍ ແລະກະທັງ FC ຝັ່ງລາວ ຝັ່ງໄທ ຫຼືວ່າຕ່າງປະເທດ ກະພໍ່ກໍດີມົກດີໃຈ ທີ່ມີຈິດມີໃຈມາຊ່ວຍຄອບຄົວຂອງຂ້າພະເຈົ້າ. ໃນຄັ້ງນີ້ພໍ່ກະພາກພູມໃຈຫຼາຍໆ ໃຫ້ຜູ້ໃຫຍ່ ພໍ່ເຄນນີເນາະ ເຄນນີເນາະ ກໍໃຫ້ໝັ້ນຍືນ ໃຫ້ເຮັງປັງໆຂຶ້ນໄປ ນັບຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ນັບແຕ່ນີ້ຕໍ່ໄປຕະຫຼອດເລີຍ ໃຫ້ຍືນ ໃຫ້ໝັ້ນຄົງ ເທິງ FC ເທິງອັນຜູ້ໃຫຍ່ໃຈບຸນ. ໂດຍ ໂດຍ ສາທຸ ສາທຸ ສາທຸ. ໂອເຄ ມັນລະເດີ ດຽວ ໂດຍ ມື້ອື່ນເດີ ໂດຍ ໂດຍ ໂອເຄ ໂອເຄ ພໍ່ພີ່ນ້ອງເນາະ ທາງບ່າວເຈັບ ແລ້ວກະບ່າວຕູນ ບ່າວມິກ ກະຂໍອະນຸຍາດຈົບຄລິບກ່ອນເນາະ. ຈັ່ງໃດກະຂອບບຸນຂອບຄຸນເນາະ ອ້າຍທອມມີ ແລ້ວກະອ້າຍເຄນນີ ຖືກບໍ່ເຂົາເວົ້າເວີຍ ທີ່ໄວ້ວາງໃຈທີມງານເຮົາເປັນສະພານບຸນໃນຄັ້ງນີ້ເນາະ. ຈັ່ງໃດກໍຂໍໃຫ້ອ້າຍທັງສອງເນາະ ຈົ່ງມີແຕ່ຄວາມສຸກ ສຸຂະພາບແຂງແຮງ ຂໍໃຫ້ອາຍຸໝັ້ນຂວັນຍືນເນາະ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເນາະ ໃຫ້ມາເທົ່າໃດກໍຂໍໃຫ້ກັບຄືນສູ່ອ້າຍໆ ຮ້ອຍເທົ່າພັນເທົ່າເດີ. ສາທຸ. ໂອ້ ນີ້ ໂອເຄ ພົບກັນຄລິບໜ້າເນາະ. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີເດີ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ. ໄປ ບາຍບາຍ.